ຕັດຫຍ້າໃໝ່. ທຸລຽນມູຊັງຄິງ ປີໜຶ່ງເດ້ນີ້. ນີ້ໝາກຕູມ ກະຕ່າຍຕື່ນໝາກຕູມນີ້ນະ. ໝາກພ້າວນ້ຳຫອມເນາະ ໝາກຂາມແດ່. ຍາມແລງມາກໍບໍ່ມີວຽກປານໃດ ເມື່ອຍຕັດຫຍ້າ ແລ້ວກໍມີຂາມຫວານ. ປີນີ້ເປັນໝາກດີເດ້ ໃສ່ຝຸ່ນໃສ່ຫຍັງມັນພໍລະ. ເຫັນຫຼາຍເຕີບປີນີ້. ອັນນີ້ກໍອາໂວຄາໂດ ສາຍພັນເຂດຮ້ອນ. ແຖວນີ້ກໍມີລຳໄຍ ມີໝາກທຸລຽນ ມີຜັກຫວານປ່າ ປູກໄປຊີ້ແຫຼະ ປະສົມປະສານ ມີກ້ວຍຫອມ ມີໝາກກ້ຽງ. ອັນນີ້ກໍມູຊັງຄິງ ໃສ່ຝຸ່ນໄດ້ 2 ທິດ ໃບຂຽວ. ອັນນີ້ກໍລຳໄຍແດ່ ຜັກຫວານປ່າແດ່. ປູກແບບເພິ່ງພາອາໄສກັນເອງ ຕົ້ນໄມ້. ອັນນີ້ໝອນທອງ ແຕ່ວ່າບໍ່ທັນເປັນໝາກດອກ ມີແຕ່ເຫັນແຕ່ໃບນີ້ແຫຼະ. ອັນນີ້ກ້ານຍາວ ຍາວແຕ່ລຳ. ມີເງາະແດ່ ປົນເປກັນໄປ. ອັນນີ້ລຳໄຍເປັນໝາກເລີຍເດ້ນີ້. ທຸລຽນມູຊັງຄິງ ຍັງຊິໄປສຶກສານຳດັອກເຕີໄຊອີກ. ໝາກເງາະ ໝາກເງາະໄດ້ຜົນແລ້ວ ໝາກເງາະນະ. ໝາກກ້ຽງນີ້ກໍເຫັນຜົນແລ້ວເດີນີ້ ສາຍພັນລົດນ້ຳເຜິ້ງບໍ່ ເປັນອີ່ຫຼີ. ມີໝາກຂຽບແດ່ນີ້ ເປັນປານໃດໝາກຂຽບປີນີ້ ບໍ່ໄດ້ເອົາໃຈໃສ່ມັນປານໃດ. ອັນນີ້ກໍມູຊັງຄິງນີ້ ປູກມື້ດຽວກັນ ຫຼຸດຍອດອອກເລີຍເດ້ນີ້. ໃສ່ປຸ໋ຍ 15-15 ຂີ້ງົວແດ່ ເຫັນດອກແລ້ວເດ້ ເຫັນຍອດ. ອັນນີ້ກໍໝາກກ້ຽງ ໂອ້ຍ ງ່າຫັກເລີຍເດ້ນີ້ ເປັນຫຼາຍໂພດບາດນີ້. ງ່າຈົນຫັກບາດ ຊິໄດ້ຄ້ຳແລ້ວບາດນີ້ ມີວຽກອີກ. ອັນນີ້ກໍລິນຈີ ກຳລັງແຕ່ງເນາະ. ອັນນີ້ໝອນທອງນີ້ ທຸລຽນປົກໄວ້ກ່ອນ ໃສ່ປຸ໋ຍ ໃສ່ຝຸ່ນ ໄກ່ເຂ່ຍຫຼາຍ. ອັນນີ້ໝາກລິນຈີ ຊິເອົາໝາກປີນີ້ແລ້ວນີ້ ແຕ່ງງ່າ. ຈັກຊິຖືກເຕັກນິກຫຼືບໍ່ ເຮັດໄປຕາມອາຈານຢູທູບບອກ. ບັນຍາກາດ ອອກແບບເອງ. ນີ້ກໍໝາກສົ້ມໂອ. ລູກຫຼານພວກເຈົ້າຢາກກິນສົ້ມກິນແຊວກໍມີເນາະ. ສີດາກໍມີ ໝາກມີ ໝາກມ່ວງເດ້ ສົ້ມໂອ. ນີ້ກໍຕິ່ງ ກິ່ງພັນ ຊິຂະຫຍາຍຕໍ່. ມີໝາກກະສັງເປັນໝາກນະ. ຕົ້ມໃສ່ຊີ້ນງົວຊີ້ນຄວາຍ ໃຜຢາກກິນກໍມາເອົາເລີຍນີ້. ຫຼາຍເດ້ປີນີ້ ເປັນເອົາມາແຕ່ບ້ານຂີ້ນາກພຸ້ນນະ. ນີ້ໝາກທຸລຽນຕົ້ນໃຫຍ່ ຕົ້ນດຽວນີ້ແຫຼະເຫຼືອ ປູກສາມຕົ້ນ ມັນບໍ່ທັນເປັນອີ່ຫຍັງດອກ ເປັນແຕ່ໃບ ເປັນດອກປີກາຍກໍບໍ່ຕິດ. ລຳໄຍ ລຳໄຍກໍໄດ້ກິນນຳເຂົາຢູ່ ເລີ່ມສຸກນຳແລ້ວເດ້ນີ້. ສ່ວນນີ້ກໍບັກພ້າວ ມີແບ້ແດ່ ປ່ອຍລົງເບິ່ງ. ເລື່ອງນັ້ນກໍມະຂາມ 400 ກວ່າຕົ້ນ. ທາງນີ້ກໍປູກທຸລຽນນີ້ ຝຸ່ນເຫັນຍອດອອກນີ້ເດ້. ເກືອປາແດ່. ມີຫ່ານ ມີໄກ່ ສ່ວນນີ້ກໍບັກພ້າວ ໜໍ່ໄມ້ ສ່ຳແກງ. ອັນນີ້ກໍສະມາຊິກ ມີ 20 ກວ່າໂຕແລ້ວເດ້ ຈາກແບ້ຫົກໂຕ.